ສະບາຍດີ ສະບາຍດີທຸກຄົນ. ຢູ່ນີ້ເຮົາຊິມາສອນວິທີການຫາເງິນອອນລາຍຜ່ານທາງແອັບເນາະ. ມີແອັບໂຕໜຶ່ງທີ່ສາມາດສ້າງລາຍໄດ້ໃຫ້ເຮົາໄດ້. ແອັບໂຕນີ້ຊື່ວ່າ Bing Time. ໂຕນີ້ລັກສະນະຂອງແອັບໂຕນີ້ຈະເປັນຮູບໂດລາເນາະ, ໂດລາ, ລັກສະນະຮູບໂດລາ, ເປັນສັນຍະລັກໂດລາສີດຳຢູ່ໃນໃຈກາງຫັ້ນ. ໃຜຍັງບໍ່ມີແອັບໂຕນີ້ສາມາດດາວໂຫຼດໄດ້ເດີ. ສາມາດເຂົ້າໄປດາວໂຫຼດໄດ້, ພິມຄຳວ່າ Bing Time ມັນຈະອອກມາ, ຈະເປັນແອັບຂອງໂຕນີ້, ແຕ່ວ່າຂ້ອຍດາວໂຫຼດໄດ້ແລ້ວ. ໃນເມື່ອດາວໂຫຼດໄດ້ແລ້ວກໍສາມາດເຂົ້າໄປເບິ່ງໄດ້, ແຕ່ວ່າສຳລັບຜູ້ທີ່ຍັງບໍ່ໄດ້ດາວໂຫຼດ ສາມາດດາວໂຫຼດໄດ້ ແລ້ວກໍເປີດເຂົ້າໄປ. ແອັບໂຕນີ້ ແອັບໂຕນີ້ທຸກມື້ສາມາດມາເບິ່ງວິດີໂອ ແລ້ວກໍໄດ້ຄະແນນ ແລ້ວກໍມີສ່ຽງໂຊກອີກ, ສ່ຽງໂຊກເອົາຄະແນນເນາະ. ໂຕນີ້ສ່ຽງໂຊກ, ສ່ຽງໂຊກເອົາຄະແນນ. ໂອ້ ໂຕນີ້ແມ່ນໂບນັສ, ຕ້ອງໄດ້ລໍຖ້າ 25 ນາທີຈຶ່ງໄດ້ໂບນັສ. ໂຕນີ້ຈະເປັນເກມຂອງມັນຫັ້ນ, ມັນຈະມີຫຼາຍເກມ, ຈຳພວກເກມທີ່ຢູ່ໃນ ອ້ອມຢູ່ໃນນີ້ນະ, ເຊັ່ນວ່າ Boxes ແລ້ວກໍມີ Galactic Gateways. ຈຳພວກນີ້ແມ່ນເກມອັນຫຼິ້ນແລ້ວໄດ້ຄະແນນຟຣີນີ້ນະ, ແລ້ວກໍເກມທີ່ເອົາຄະແນນ ແລກຄະແນນແມ່ນ Bing Time Slots. ໂຕນີ້ແມ່ນເອົາຄະແນນແລກກັບຄະແນນເນາະ, ເປັນການພະນັນນະ. ແຕ່ວ່າສ່ວນຫຼາຍຂ້ອຍຫຼິ້ນແມ່ນມີແຕ່ເບິ່ງວິດີໂອ, ເບິ່ງວິດີໂອ, ຫຼັງຈາກເບິ່ງວິດີໂອແລ້ວ ເຂົາເຈົ້າຈະໃຫ້ຄະແນນຟຣີໃຫ້ເຮົາເນາະ, ຄະແນນຟຣີໃຫ້ເຮົາ. ຫຼັງຈາກເບິ່ງວິດີໂອແລ້ວ ເຂົາເຈົ້າຈະໃຫ້ຄະແນນຟຣີ 100 ຄະແນນເນາະ. ແລ້ວກໍຫຼິ້ນເກມນີ້ ໃຜມັກຫຼິ້ນເກມທີ່ສຸດ ສາມາດໃຫ້ເຂົາເຈົ້າຫຼິ້ນ ຫຼິ້ນໄປ ຫຼິ້ນໄປ ຫຼິ້ນໄປເນາະ, ກໍຈະບໍ່ຮູ້ສຶກວ່າແມ່ນເກມໂຕນີ້ສາມາດສ້າງຄະແນນ ແລ້ວກໍເອົາຄະແນນໄປແລກເງິນໄດ້. ແຕ່ວ່າໃຫ້ເຂົາຫຼິ້ນ ຫຼິ້ນໄປແລ້ວເຫັນຄະແນນເພີ່ມຂຶ້ນເຍອະ ເພີ່ມຂຶ້ນຫຼາຍເນາະ, ແລ້ວກໍເຮົາກໍເອົາຄະແນນໄປແລກຫັ້ນ ແລກເປັນເງິນຫັ້ນ. ໂຕນີ້ຈະເປັນເກມ ໂຕນີ້ຈະເປັນເກມ. ວິທີການແລກຄະແນນເປັນເງິນເນາະ, ສາມາດເຂົ້າໄປປຸ່ມນີ້ໄດ້ ແລ້ວກໍແລກເປັນສີວົງ ເປັນລັກສະນະຂອງວົງໝູນ, ໂຕນີ້ເປັນຮູບໂດລາ. 10,000 ຄະແນນຈະໄດ້ 0.1 ໂດລາ. ແລ້ວກໍໃນເມື່ອ ສະສົມຄະແນນ ແລ້ວກໍເອົາຄະແນນໄປແລກໄດ້ເງິນໂດລາແລ້ວ ມາແລ້ວ ໄດ້ 10 ໂດລາ ສາມາດຖອນໄດ້ ແຕ່ວ່າຍັງບໍ່ທັນຮອດ 10 ບໍ່ສາມາດຖອນໄດ້. ຕົວນີ້ເຂົາວ່າ you must have a minimum balance of 10 dollars to cash out. ເຈົ້າຕ້ອງມີເງິນຢູ່ໃນບັນຊີ 10 ໂດລາ ຈຶ່ງສາມາດຖອນໄດ້. ສະແດງວ່າຕ້ອງສະສົມຄະແນນໃຫ້ມັນຫຼາຍ ແລ້ວກໍເອົາຄະແນນຫັ້ນໄປແລກເປັນເງິນໂດລາ ຢູ່ໃນລະຫວ່າງ 10 ໂດລາຂຶ້ນເມືອເນາະ ຈຶ່ງສາມາດຖອນໄດ້. ໂອເຄ ມີແຕ່ເທົ່ານີ້ແຫຼະ. ວິທີໜຶ່ງ ວິທີການຖອນເນາະ ສາມາດຖອນຜ່ານທາງ PayPal ຄັນບັນຊີ PayPal ເນາະ ແຕ່ວ່າບັນຊີ PayPal ຫັ້ນແມ່ນເປັນບັນຊີສາກົນທົ່ວໂລກ ມັນສາມາດ ທຸກຄົນສາມາດໃຊ້ໄດ້ ເຊື່ອມໂຍງກັບບັນຊີທະນາຄານຂອງຕົວເອງຫັ້ນນະ. ແລ້ວກໍ ໃນເມື່ອໄດ້ເງິນເຂົ້າ PayPal ແລ້ວເນາະ ບັນຊີ PayPal ແລ້ວ ກໍເອົາເງິນຢູ່ໃນບັນຊີ PayPal ໂອນໄປຫາບັນຊີຂອງເຮົາ ບັນຊີທະນາຄານຂອງເຮົາຫັ້ນ. ໂອເຄ ຈົບ.